ເຮັດວຽກລວມຄືເກົ່າພີ່ນ້ອງ ມື້ນີ້ກໍໄດ້. ສະບາຍດີທ່ານຜູ້ຊົມ ສະບາຍດີທຸກໆທ່ານເນາະ ທີ່ເຂົ້າມາຮັບຊົມ. ມື້ນີ້ເຂີຍນາດີກໍຈະມາອັບເດດໃນການເຮັດຖະໜົນຫົນທາງ ຢູ່ທີ່ບ້ານນາດີ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກຄັ້ງໜຶ່ງເນາະພີ່ນ້ອງເນາະ ວ່າໃນການເຮັດທາງຄອນກຣີດຢູ່ທີ່ບ້ານນາດີເຮົານີ້ວ່າໄດ້ໄປຮອດໃສແລ້ວເນາະ. ກະມາຕິດຕາມຮັບຊົມໄປນຳກັນເລີຍພີ່ນ້ອງ. ທີ່ເຫັນຢູ່ນີ້ກະເຂີຍນາດີກະຂຸດຮ່ອງເນາະພີ່ນ້ອງ ຂຸດຮ່ອງໝ່ອງທີ່ເຮົາຈະເທປູນເນາະພີ່ນ້ອງ ກໍຄືເຮັດເປັນບ່ອນຕີແບບນັ້ນເອງ ກໍຈະຂຸດໄປເລື້ອຍໆ. ແລ້ວ ແລ້ວ ແລ້ວ. ໂອ້ ມື້ນີ້ກໍເຮັດວຽກລວມຄືເກົ່າພີ່ນ້ອງເອີຍ ກັບບັນຍາກາດຕອນເຊົ້າໆ. ມື້ນີ້ກໍຝົນຕົກເນາະພີ່ນ້ອງເນາະ ຄົນງານເຮົາກໍເຮັດວຽກປົກກະຕິ. ມື້ນີ້ກໍຊາວບ້ານນາດີກໍມີຄວາມສາມັກຄີກັນຄືເກົ່າພີ່ນ້ອງ. ໂອ້ ມາຈຸຕານເນາະ. ໂອ້ ແມ່ນປະຕູໜ້າເຈັບ. ເຫຼັກຕະປູກໍປະຢັດເນາະ ຫາເກັບເອົາຕົວເກົ່າ ແລ້ວກໍຕອກຄືນ. ນີ້ກໍຈະເປັນແບບມັນພີ່ນ້ອງ. ຕອນນີ້ກໍເທມາໄກແລ້ວພີ່ນ້ອງ ໄກພໍສົມຄວນລະ ໄດ້ເຄິ່ງໜຶ່ງຂອງບ້ານນາດີລະ. ງານນີ້ແມ່ນບໍ່ໄດ້ແບ່ງເພດແບ່ງໄວເນາະພີ່ນ້ອງ ສະເໝີກັນເບິດ ທຸກຄົນເຮັດເທົ່າທຽມກັນເນາະພີ່ນ້ອງ. ຜູ້ຍິງກໍບໍ່ໄດ້ນ້ອຍໜ້າເລີຍ ເຂົາເຈົ້າກໍປະສົມປູນ ແຕ່ລະຄົນກໍໄດ້ຊ່ວຍກັນ. ເຂີຍນາດີກະຊິຂຸດໝ່ອງນີ້ເນາະພີ່ນ້ອງເນາະ ໝ່ອງຂຸດກະພໍດີແປະກັບເຫງົ້າພ້າວພີ່ນ້ອງເອີຍ ມັນກະພໍດີເຮັດໃຫ້ສັບຮາກພ້າວ ຂຸດກະຍາກໆພີ່ນ້ອງ ເພາະວ່າມັນສັບຮາກພ້າວເນາະ ຮາກພ້າວກະແຂງໆ. ຕອນນີ້ອອກເລີຍເນາະ. ໂອ້ ຂະຫຍັນອີ່ຫຼີນີ້ເນາະ. ມັນບໍ່ແຂງ ມັນແຂງອີ່ຫຼີ ຈັບຢູ່ເດ້ ມັນເທື່ອໄດ້ ງາມເດີ ມີຟອງຢູ່ເດ້. ໂຄວິດ. ບັດນີ້ກະມາຮອດຂັ້ນຕອນໃນການຂົນແຮ່ເນາະພີ່ນ້ອງ ຂົນແຮ່ເພື່ອທີ່ຈະໄປປະສົມປູນ. ເອົາ ຊົນກັນ. ມາເບິ່ງທີມງານນີ້ບັດນີ້ພີ່ນ້ອງ ທີມງານນີ້ແມ່ນກຳລັງເອົາໄມ້ມາສານເປັນຕາໜ່າງເນາະພີ່ນ້ອງ ເພື່ອເຮັດເປັນຕົວຍຶດປູນ. ຜູ້ນຳພານີ້ກໍແມ່ນນາຍບ້ານພີ່ນ້ອງ ຫຼື ຜູ້ໃຫຍ່ບ້ານ. ເຂີຍນາດີກໍຈະມາຊ່ວຍເພິ່ນຈັບໄມ້ຈັບຫຍັງນີ້ລະ ພໍໄດ້ຊ່ວຍເພິ່ນເລັກໆນ້ອຍໆ. ໄປເລີຍ ໄປຢູ່ບໍ່? ໄປຢູ່ເນາະ. ອີກທີມງານນີ້ກະຈະເປັນຜູ້ມັດເຫຼັກລວດເນາະພີ່ນ້ອງເນາະ ເອົາເຫຼັກລວດມາມັດໄມ້ຫັ້ນແຫຼະ ເຮັດເປັນຕາໜ່າງ ກະຊ່ວຍກັນຫຼາຍຄົນຢູ່ພີ່ນ້ອງເອີຍ ຊ່ວຍກັນພີ່ນ້ອງ ຄົນລະໄມ້ຄົນລະມື ໜ້າຈະແລ້ວໄວຢູ່ດອກ ເພາະວ່າເຂົາເຈົ້າມັດເປັນໜ້າໄປເລີຍ ຫຼາຍຄົນລຽນໆກັນເລີຍ. ງານນີ້ນ້ອງພອຍກໍມາອີກຄືເກົ່າເນາະພີ່ນ້ອງ ເພາະວ່າເປັນງານວຽກລວມຂອງໝູ່ບ້ານ ກະມີຫຼາຍໆຄົນ ເພາະວ່າບ້ານໜຶ່ງກະມີ 12 ໜ່ວຍພີ່ນ້ອງ ບ້ານນາດີມີຢູ່ 12 ໜ່ວຍ ເຮັດເປັນໜ່ວຍເປັນກຸ່ມນັ້ນແຫຼະ ແຕ່ລະກຸ່ມແຕ່ລະໜ່ວຍກະຈະມາຊ່ວຍກັນ. ຢາກໄດ້ມີຜູ້ຍິງກໍຢືນ ຜູ້ໜຶ່ງໃຫ້ໃຊ້ ຜູ້ໜຶ່ງບໍ່ໃຫ້ໃຊ້ ເໝາະໂລດ. ຕອນນີ້ກໍຮອດຂັ້ນຕອນໃນການບຸກລຸຍແລ້ວພີ່ນ້ອງ ໃນການປະສົມປູນແລ້ວ ກໍຖືວ່າໜັກໜາພໍສົມຄວນຂັ້ນຕອນນີ້ ເພາະວ່າແຕ່ລະຄົນຕ້ອງໄດ້ໃຊ້ແຮງງານ ອອກກຳລັງກາຍ ອອກກຳລັງແຂນນັ້ນແຫຼະ ຊຸກລໍ້ກໍຕ້ອງໄດ້ໃຊ້ກຳລັງແຂນ ປະສົມປູນກໍຕ້ອງໄດ້ໃຊ້ກຳລັງແຂນ ກໍຖືວ່າຕ່າງອອກກຳລັງກາຍໄປໃນຕົວເນາະພີ່ນ້ອງ ງານນີ້ກໍ ເຜີໆອາດຈະລາລ່ອຍນຳກໍມີ ແຕ່ລະຄົນກໍໄດ້ ແຕ່ກໍຕ້ອງຊ່ວຍກັນ ຄົນລະໄມ້ຄົນລະມື ຄວາມສາມັກຄີຈະນຳພາໄປສູ່ຄວາມສຳເລັດເນາະພີ່ນ້ອງ. ນ້ອງພອຍກໍຊຸກລໍ້ຄືກັນພີ່ນ້ອງ ບໍ່ໃສ່ຮອດເກີບໂບກ. ໃຫ້ຖ່າຍໃຫ້ ເມື່ອຍລະປ່ຽນເດີ. ໂອ້ ໄລຍະທາງໃນການຂົນປູນເນາະ ໄກໆ. ມື້ນີ້ເທທາງຮອດເຮືອນແມ່ເຖົ້າເຂີນນາດີແລ້ວພີ່ນ້ອງ ມື້ນີ້ໃກ້ຊິຮອດທາງອອກບ້ານແລ້ວເນາະ. ລຸງຕ້ອມກໍຈະມາທຳໜ້າທີ່ໃນການປັດປູນເນາະພີ່ນ້ອງ, ກໍໃຊ້ມືປະທາຍ ແລ້ວກໍໃຊ້ສາມຫຼ່ຽມນຳເຂົ້າຊ່ວຍໃນການປັບພື້ນໜ້າປູນໜ້າທາງ. ມັນພຽງຕອນນີ້ ຂຶ້ນມາເທິງນີ້ ສຳລັບພະແນກປະສົມປູນເຮົາກະລຸຍເຕັມທີ່ພີ່ນ້ອງເອີຍ. ບາງຄົນກະໃສ່ເກີບບູດ ບາງຄົນກະບໍ່ມີເກີບບູດ ກະລຸຍເລີຍ. ຕອນນີ້ກະໄດ້ເວລາລວມຈຳນວນຄົນແລ້ວພີ່ນ້ອງ ວ່າແຕ່ລະກຸ່ມແຕ່ລະໜ່ວຍຫັ້ນ ກຸ່ມໃດແດ່ທີ່ມາຄົບຈຳນວນເນາະ ແລະ ກຸ່ມໃດທີ່ຍັງບໍ່ມາຄົບຈຳນວນ ເພິ່ນກະຈະໄດ້ມີການລວມກັນໃໝ່ເນາະພີ່ນ້ອງ ເພື່ອທີ່ຈະຢາກໃຫ້ຄວາມສາມັກຄີດີກວ່າເກົ່າ. ເພາະວ່າຖ້າກຸ່ມໃດກຸ່ມໜຶ່ງບໍ່ມາ ມັນກະຈະກິນປຽບກັນຫັ້ນນະ ເພາະວ່ານີ້ມັນກະເປັນວຽກລວມເນາະພີ່ນ້ອງເນາະ. ນ້ອງພອຍເປັນຄົນດຸຂະໜາດເດີພີ່ນ້ອງເດີ ຊຸກລໍ້ບໍ່ໄດ້ເຊົາເມື່ອຍເລີຍ ທັງສວຍແລ້ວກໍຂະຫຍັນດ້ວຍ. ສຳລັບຄລິບນີ້ກໍຊິໄດ້ຂໍຈົບໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວຕິດຕາມໄດ້ໃນ EP ໜ້າພີ່ນ້ອງເອີຍ. ດຽວ EP ໜ້າເຂີນນາດີກໍຈະມາອັບເດດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມອີກຄັ້ງໜຶ່ງເນາະພີ່ນ້ອງເນາະ. ສຳລັບ EP ນີ້ຂໍລ່ຳລາພີ່ນ້ອງໄປສ່ຳນີ້ກ່ອນພີ່ນ້ອງ ບາຍບາຍ ແລ້ວພົບກັນໃໝ່ພີ່ນ້ອງ.